ມື້ນີ້ເຫັນປາຄໍ່ໂຕໃຫຍ່ ກະເລີຍວ່າຄິດຫາເມນູຕົ້ມເຄັມ ແລ້ວຈື່ວ່າມີຄົນຖາມວ່າລ້າງປາຄໍ່ແນວໃດບໍ່ໃຫ້ມັນຄາວ ແລະເມືອກໃນໂຕມັນກໍຈະຫຼາຍເນາະ. ສຳລັບປາຄໍ່ນີ້ ແມ່ນໃຜໄດ້ເອົາມາເຮັດກິນກະຄືຈະຮູ້. ດຽວຈະມາບອກວິທີ. ຊ່ວງນີ້ກະລູກພັກຮຽນ ເພິ່ນກະມາຫິ້ວຜັກຫິ້ວຫຍັງຊ່ອຍເນາະ. ໄປຕະຫຼາດກະໄດ້ຫຼາຍຢ່າງມາ. ການລ້າງປານະ ກ່ອນອື່ນເຮົາກະຈະໃຊ້ເກືອຖູໆໄປຖູໆມາເນາະ ແລ້ວເຮົາກະເອົາມືລູບໃຫ້ເມືອກມັນອອກ. ຫຼັງຈາກນັ້ນນະ ສຳຄັນນະ ແມ່ນຂ້ອຍຈະໃຊ້ຂີງເດີ. ຂີງນີ້ນະ ແມ່ນເຮົາຕ້ອງຖູໃສ່ໂຕມັນອີກ ຫຼັງຈາກທີ່ເຮົາເອົາເກືອຖູໃສ່ໂຕມັນໄປແລ້ວເນາະ. ຖ້າໃຜວ່າງມີເວລາແມ່ນເອົາຂີງໄປຕຳ ແລ້ວເອົານ້ຳຂີງນະຖອກໃສ່ປາ ແຊ່ໄວ້ປະມານ 5 ນາທີ ກິ່ນຄາວປາມັນກະຈະໝົດໄປ. ແຕ່ຂ້ອຍຫັ້ນນະບໍ່ມີເວລາ ກະເລີຍວ່າເອົາມາຖູໆ ແລ້ວແຊ່ປາກັບຂີງປະໄວ້. ຈາກນັ້ນຂ້ອຍກະຈະມາຕຽມນ້ຳຕານ. ນ້ຳຕານນີ້ຂ້ອຍຈະມີສອງແບບ ແບບໃດກະໄດ້ ແຕ່ວ່າແບບທີ່ຖືກຕ້ອງທີ່ສຸດນະ ໂດຍທີ່ເຮົາບໍ່ຕ້ອງຈຽວນ້ຳຕານ ແມ່ນເອົານ້ຳຕານອ້ອຍເດີ. ນ້ຳຕານອ້ອຍກັບນ້ຳຕານໝາກພ້າວຫັ້ນນະກະໄດ້ ແຕ່ນ້ຳຕານອ້ອຍນີ້ນະ ເຮົາໄດ້ສີງາມແລ້ວ ໂດຍທີ່ບໍ່ຕ້ອງຈຽວໃຫ້ມັນມີສີເນາະ. ຈາກນັ້ນເຮົາກະປ່ອຍໃຫ້ລະລາຍໃກ້ຈະໝົດ ເຮົາກະມາເອົາຂີງກັບຫອມບົ່ວແດງລົງໄປ ແລ້ວກະໃສ່ເກືອລົງໄປນຳ. ທີ່ຂ້ອຍໃສ່ເກືອລົງໄປຕອນຂ້ຽວນ້ຳຕານ ແມ່ນຂ້ອຍບໍ່ຢາກໃຫ້ນ້ຳຕານມັນຫວານໂດດ. ປຸງຂ້ອຍຈະມີເກືອ, ນ້ຳປາ, ຂະໜໍ່, ພິກໄທ ແລ້ວກະເຕີມນ້ຳໜ້ອຍໜຶ່ງ. ຄ່ອຍໆຂ້ຽວ ແລ້ວເຮົາກະບໍ່ຕ້ອງໃຊ້ໄຟແຮງ ເຮົາໃຊ້ໄຟພໍດີ ຫາຄ່ອຍ ເພື່ອໃຫ້ໄດ້ສີງາມ ແລະໃຫ້ນ້ຳໜຽວໆຊຶມເຂົ້າກັບປາ. ໄຂ່ນີ້ຂ້ອຍກະເຮັດຄືໄຂ່ລູກເຂີຍ ເອົາໄປຈືນກ່ອນ ແລ້ວກະຈຶ່ງເອົາລົງໄປຂ້ຽວພ້ອມກັນ. ຖ້າຢາກໃຫ້ຕົ້ມເຄັມປາຄໍ່ແຊບ ຂ້ອຍໃຫ້ເລື່ອງສຳຄັນແມ່ນສຳລັບໂຕນ້ຳຕານ. ນ້ຳຕານເປັນໂຕສຳຄັນເດີ ທີ່ເຮັດໃຫ້ຈານນີ້ແຊບ ເພາະວ່າມັນຈະຊ່ວຍໃຫ້ມີກິ່ນຫອມ ແລ້ວກະດັບກິ່ນຄາວໄປນຳ.